ຄົນງາມພີ່ນ້ອງ. ສະບາຍດີຕອນແລງພີ່ນ້ອງ ມາພົບພໍ້ກັບຊ່ອງຂຽນມານາຄືເກົ່າເນາະ. ນີ້ຫາກິນລົງຂອງພີ່ນ້ອງ ຫາກິນຢູ່ແມ່ນ້ຳຂອງມື້ນີ້ ບໍ່ໄດ້ເຂົ້າປ່າເຂົ້າດົງເນາະມື້ນີ້ ໄປກັບຫົວໜ້າເພິ່ນເນາະ. ເຈັບສັນ ເພິ່ນຖອດແວ່ນອອກ. ເອົາ ຊິໝານຫຼືບໍ່ໝານກໍລຸ້ນນຳກັນເນາະພີ່ນ້ອງ ແມ່ນ້ຳຂອງນີ້ເນາະ. ຝັ່ງນີ້ກໍຝັ່ງລາວເນາະ ບ້ານປາກສະໜຸ່ມເນາະ ເມືອງລະຄອນເພັງ ແຂວງສາລະວັນເນາະ. ສ່ວນຫັ້ນກໍແມ່ນຝັ່ງໄທເນາະ ໄທອຸບົນລາຊະທານີເຮົານີ້ແຫຼະ ແມ່ນບໍ່? ເວົ້າໄປເລີຍ. ນີ້ເນາະ ເຮົາຊິພາຍເຮືອລົງໃສ່ມອງ ແລ້ວກໍຫວ່ານແຫ. ດຽວໄປຕິດຕາມຊົມນຳກັນເນາະພີ່ນ້ອງ ຊິໝານຫຼືບໍ່ໝານກໍລຸ້ນໆນຳກັນເນາະ. ບ່າວນຸເພິ່ນເນາະ ຜູ້ບ່າວສາຄໍຫັນຫາ. ໂອ້ ນັກພາຍເຮືອເນາະ. ຂຶ້ນເຮືອກ່ອນ ໂຄດ ບໍ່ເຄີຍຂີ່ເຮືອເດ້ນີ້. ເຄີຍຂີ່ຢູ່ ແຕ່ວ່າພາຍບໍ່ເປັນ. ອຸປະກອນນີ້ກໍແມ່ນແຫ. ເອີຍ ໂອ້ຍ ມັນບໍ່ຄືຄົນໄປອັນນັ້ນເນາະ ຄົນຫາໃສ່ມອງຈັກດີ. ໄມ້ໄຜ່ບໍ່? ເອົາຕົວໃດ? ເອົາຕົວນີ້ບໍ່? ໄມ້ໄຜ່ພີ່ນ້ອງ ເມນູຕົວໃຫຍ່. ໂອ້ຍ ເອົາ ຢູ່ນີ້ກໍໄດ້. ບັນຍາກາດຍາມແລງພີ່ນ້ອງ ຕາເວັນກໍໃກ້ຕົກດິນແລ້ວເນາະ. ບັນຍາກາດຕອນແລງພີ່ນ້ອງ ແສງແດດເນາະ ສ່ອງໃສ່ກັບນ້ຳຂອງ. ວິວງາມໆ ທຳມະຊາດຕອນແລງນີ້ເນາະ ມາຝາກພີ່ນ້ອງ ຫາກິນເນາະ ຫາປາ. ນີ້ ແບບນີ້ແຫຼະຊີວິດຂອງປະຊາຊົນລາວເຮົາເນາະ ຫາກິນຫາຢາກຕາມທຳມະຊາດ. ໂອ້ຍ ເຮືອເຂົາເຈົ້າພີ່ນ້ອງ ຢູ່ຝັ່ງ ຫາກິນເນາະ ແຕ່ລະຄົນກໍຫາກິນ ຫາກິນຫາຢາກ ບາງຄົນກໍຂາຍນຳຄັນໄດ້ຫຼາຍ. ສ່ວນເຮົາກໍກຳລັງລົງເນາະ ຊິໝານບໍ່ໝານເນາະ ເບິ່ງລຸ້ນນຳກັນນັ້ນແຫຼະ. ອັນນີ້ກໍແມ່ນຝັ່ງເນາະ ປະຊາຊົນເພິ່ນປູກຜັກແຄມຝັ່ງເນາະ ໂອ້ ຂຽວໆ ແມ່ນເບິດ ຜັກກາດ ຜັກຫຼາຍ ຜັກກາດ ຜັກຫອມ ຜັກບົ່ວ. ແມ່ໃຫຍ່ເພິ່ນປູກເຂົ້າໂພດພີ່ນ້ອງ ຜູ້ຢູ່ເທິງ ເສື້ອເຫຼືອງ. ຫົດສວນຫົດຜັກເນາະ ຕອນແລງ ບັນຍາກາດຕອນແລງພີ່ນ້ອງ ມ່ວນ. ບັນຍາກາດແຄມຝັ່ງ ຝັ່ງລາວ ເພິ່ນກໍຊິແມ່ນຝັ່ງໄທ. ຜັກງາມ ຜັກກາດ ຂັນສົມເນາະ ໂອ້ ສຸດຍອດ. ເຈົ້າຂອງ ເປີດເນາະ ທາວິນ ເປີດບ່ອນດຽວເນາະ. ຊິແມ່ນທາວິນເກົ່າພີ່ນ້ອງ ແຕ່ວ່າເຂົາບໍ່ໄດ້ໃຊ້ບໍລິການເນາະດຽວນີ້ ເພາະວ່າເຂົາຕ້ອງໃຫ້ເປີດເນາະ ເປັນບ່ອນດຽວເລີຍເນາະ ດ່ານສາກົນເນາະ ດ່ານອັນນັ້ນ ຕມ ປາກຕະພານ ຝັ່ງນັ້ນກໍຊິແມ່ນປາກແຊງເນາະ. ບັນຍາກາດຕອນແລງ ທິວທັດງາມໆ ພີ່ນ້ອງ. ເອົາ ມີຖ້າຕິດຕາມເບິ່ງນຳກັນເນາະພີ່ນ້ອງ ຈັກໜ່ອຍເຮົາຊິໃສ່ມອງເນາະພີ່ນ້ອງ ເບິ່ງນຳກັນ. ຮອດບ່ອນໃສ່ເນາະພີ່ນ້ອງ ໃສ່ມອງ ອໍ ມອງເລິກເນາະ ມອງເລິກເນາະ ໃສ່ນ້ຳຝັ່ງ. ປານນັ້ນເນາະ ເຂົາໃສ່ແລ້ວເຂົາຖິ້ມນ້ຳກໍມີ ໂຕເຂົາຖິ້ມ ໂຕເຂົາແບບວ່າມັນຫຍຸ້ງຫຼາຍ ເຂົາຂີ້ຄ້ານ. ເຮົາກໍເຄີຍໄດ້ເນາະ ໂຕໃຫຍ່ ແລ້ວກໍເອົາໄປຂາຍໃຫ້ພວກຕຸກໆ ເອົາໄວ້ ເອົາມອງ ອັນນີ້ມອງສອງ ມອງນີ້. ເມື່ອຍເລີຍ ເວລາແຕກ ມັນຖືກະມາກເນາະພີ່ນ້ອງ ເພາະວ່າມັນຫຍຸ້ງເນາະ ບໍ່ໄດ້ໃສ່ດົນ. ໂທໄປວ່າບໍ່ຕິດ. ຈະເຫຼືອໄປລົງທາ ນີ້ວະ ອໍ ຖິ້ມລົງນ້ຳ. ໄລ່ປາເນາະ. ໃສ່ໝໍ້ກໍໄລ່ເນາະ ແລະ ຕອນແລກຢາກປ້ອມເບັດນະ ຢູ່ທາງຫຼັງ ເອີຍ ແມ່ນປ້ອມເບັດ ປ້ອມມອງ ເບິດເລີຍສາມສີ່ເຄື່ອງອັນນີ້. ວິທີຫາກິນຢູ່ແມ່ນ້ຳຂອງປະມານນີ້ພີ່ນ້ອງ ກຳລັງມາໃສ່ມອງຢູ່ນ້ຳຂອງ. ບັນຍາກາດຄ່ຳໆ ຕາເວັນກໍຕົກດິນແລ້ວພີ່ນ້ອງເອີຍ. ໂອ້ ພໍດີມືດເຊົາລາວເນາະ. ຊ່ຳນີ້ປະຊາຊົນກຳລັງລົງ. ຫາໃສ່ເບັດໃສ່ມອງເນາະ ຕອນແລງຄ່ຳ ຫາກິນຫາຢາກເນາະ. ນີ້ກໍວິທີອັນນັ້ນເນາະ ໄລ່ປາເນາະ ໃຫ້ມັນອອກຈາກຖ້ຳ ຈາກອັນນັ້ນເນາະ ວ່າ ເປັນໄມ້ໄຜ່ເນາະ ໄມ້ໄຜ່ເລິກໆ ສັກລົງທາງໃນຖ້ຳ ໃນໂງ່ນຫີນເນາະ ປາອອກ. ແຕ່ວ່າໃນຫົວນັ້ນ ປາຍໄມ້ ມັນຊິເປັນເຫຼັກ ເຫຼັກລູກບີລົດ. ເອົາ ມີແຕ່ຖ້າລຸ້ນນຳກັນພີ່ນ້ອງ. ຈັກໜ່ອຍພວກເຮົາຊິໄປຫວ່ານແຫເນາະ ມື້ແລງເດິກໆ ຈັ່ງຊິມາຢາມເທື່ອໜຶ່ງເນາະ. ມີເຮົາໄລ່ປາໄວ້ ເຂົ້າກໍຢາກເດນີ້ເນາະ ຢາກກິນເຂົ້າ ທັງກິນເຂົ້າແລງ ມີແຕ່ແນວຢາກບາດນີ້. ຢາກເຂົ້າເລີຍ. ແລເດິກໆ ແລຈຶ່ງກິນ. ຍາມແລງ. ກຳລັງຖືກສາມໂຕ. ມິດ. ມັນລາກເຂົ້າມາ. ໄດ້ສີ່ໂຕຂະຫຼອດ. ຫົວລົງໄປເດີ ມາໄປໂກນ ໄປ ເອົາພີ້ເດີ ໂອ້ຍ ເນາະ ເອົາເຂົ້າທາງພີ້ເດີເນາະ. ປາເອິນ ລູກປາເອິນ ໄດ້ແຕ່ລູກມັນ ແມ່ມັນບໍ່ໄດ້. ບໍ່ໄດ້ກ້າງປາຄືລາວວ່າເນາະ. ເອົາເບິ່ງອີກບັດ. ກາງເວັນ ກາງຄືນ ກາງຄືນສ່ວນຫຼາຍກ້າງປາເນາະ ໄປຊອກມາແລ້ວ ຫາກິນ. ໃສ່ມອງບໍ່ເຖິງ ມາຫວ່ານແຫ ຄ່ຳແລ້ວ ມັນມືດ ຊ້ອມໄວ້ເອີຍ ເປັນເຂີຍສະໜຸກ. ນີ້ ມືແຫມືໃໝ່ ຊິມາເປັນເຂີຍສະໜຸກແບບນີ້ນີ້ແຫຼະພີ່ນ້ອງ. ມາຢູ່ໃກ້ແຄມຂອງແນວນີ້ ຕ້ອງຕຶກແຫຫວ່ານແຫມັນເປັນນະ ຄືຂ້າພະເຈົ້ານີ້ກໍບໍ່ເປັນ ບໍ່ເປັນປານໃດ ກໍພໍໄດ້ຢູ່ ຫວ່ານບໍ່ຢາກແຕກ. ສະຫຼາວຢູ່ພີ່ນ້ອງ. ເອົາ ຖ້າຫວ່ານແຫຈັ່ງວ່າກັນໃໝ່ພີ່ນ້ອງ ມືດ. ໄດ້ແລ້ວສ່ຳນີ້ ໄດ້ແລ້ວສ່ຳນີ້. ໂອ້ ມືເຄີຍຈະພາດໄດ້ແລ້ວ. ຕິດບໍ່? ຄືຍັງເຫັນຂາວໆ ມີຂາວໆຢູ່. ເຈົ້າຂອງນາຍຢູ່ບໍ່ເນຍນີ້. ມີອີສີເນາະ. ຫີນນີ້ ຢ້ານແລ້ວມັນລົງຄອງ ອັນນີ້ຫວ່ານຖະໜອງ. ຜົນງານພີ່ນ້ອງ ລົງຄອງ ເປັນບ້ານນອກ ເປັນລູກເນາະ. ຕີຈະໄດ້ບໍ່ທັນຕີ ໄປຄ້າອີກ. ນີ້ມັນກໍໃສ່ຄືເກົ່າເນາະ ຢ່າງນີ້ໂຕ. ເດີພີ່ນ້ອງເດີ ກິນປີ້ງປາມື້ນີ້ ນີ້ແຫຼະຜົນງານຕົວເອງ. ຫວ່ານແຫກໍບໍ່ຖືກ ໃສ່ມອງກໍບໍ່ຖືກ ຂຽດສອງ. ໂອ້ ພໍໄດ້ ໄປກໍຂວດຕົວນັ້ນກໍຍັງຄົບ ບໍ່ໝານປານໃດພີ່ນ້ອງ ໄດ້ພໍດີແຕ່ພໍປີ້ງ ຂຽດ ປາກໍບໍ່ຖືກ ຄົນກວນຫຼາຍ ບໍ່ໄດ້ ໄດ້ພໍແຕ່ໄດ້ກິນເນາະ ສົ່ງເຂົາໄປຫາກິນ. ໂອ້ຍ ນີ້ພີ່ນ້ອງ ຜົນງານ ອັນນີ້ຂຽດເນາະ ຂຽດກັບກົບ ໄດ້ກົບໂຕບັກໃຫຍ່ເຕີບ. ບໍ່ຫຼາຍປານໃດພີ່ນ້ອງ ຂຽດຢູ່ໃນສູງໆ ສູງໆ ຂໍໄປເບິ່ງ ພໍດີປີ້ງມື້ອື່ນເຊົ້ານີ້ເນາະ ເນາະ. ເອົາ ສຳລັບຄລິບເຮົາກະຊິໄດ້ຈົບພຽງສ່ຳນີ້ແຫຼະພີ່ນ້ອງ. ຫາກິນຫາຢາກກໍບໍ່ໄດ້ເນາະ ໄດ້ພໍແຕ່ໄດ້ກິນ ຫາປາກໍໄດ້ແຕ່ພໍປີ້ງສອງສາມຮີບ ຂຽດກໍໂອເຄຢູ່ ໄດ້ຢູ່ ໄດ້ກົບໂຕໜຶ່ງເນາະ. ຈັກໜ້ອຍວ່າຊິໄປຍ່າງໃໝ່ເນາະ ແຕ່ວ່າເຮົາຊິໄດ້ຈົບ ຄລິບພຽງເທົ່ານີ້ເນາະ. ນີ້ ເຂີຍ ເອົາມາຝຶກເຂີຍເນາະພີ່ນ້ອງ ຊິມາເປັນເຂີຍອັນສະໜຸ່ມ ເປັນເຂີຍສະໜຸ່ມ ເຂີຍຕາພານ ເພາະວ່າເຂດນີ້ຫາກິນອັນນັ້ນໃດ ຕາມລຳແມ່ນ້ຳຂອງເນາະ. ນ້ອງຫວ່ານແຫເກັ່ງ ໃສ່ມອງເປັນ ພາຍເຮືອກໍເປັນ ຝຶກໄວ້ເພິ່ນວ່າ ມາຢູ່ມັນຈະງ່າຍເນາະ. ເອົາ ເຮົາກໍຊິໄດ້ຈົບຄລິບນີ້ເນາະພີ່ນ້ອງ. ຈັ່ງໃດກໍຝາກກົດໄລກົດແຊເດີພີ່ນ້ອງ ກົດຕິດຕາມເນາະ ຊ່ອງຄຽນບ້ານນາເນາະ. ບາຍ.